ເປັນຫຍັງຕ້ອງສ້າງບັນຊີທຸລະກິດເນາະ? ຄືຕ້ອງບອກກ່ອນວ່າບັນຊີທຸລະກິດມັນຈະເປັນຫຼາຍກວ່າບັນຊີສຳຮອງເນາະ, ມັນຈະເປັນຫຼາຍກວ່າບັນຊີເຟສບຸກທົ່ວໄປເນາະ. ຢູ່ໃນນີ້ເນາະ ມັນຈະມີສາມບັນຊີເນາະ, ອັນນີ້ຈະເປັນອີກເຟສໜຶ່ງເນາະ, ແລ້ວກະອັນນີ້ກໍຈະເປັນອີກເຟສໜຶ່ງ, ແລ້ວກະໂຕນີ້ກະເປັນອີກເຟສໜຶ່ງເນາະ. ໃສລະ ໂຕນີ້ເນາະ ອີກເຟສໜຶ່ງເນາະ, ໂດຍທີ່ເຮົາສາມາດຈັດການບັນຊີໂຄສະນາເນາະ, ເຫັນບໍ່? ມັນຈະເປັນເລກໄອດີຕົວດຽວກັນເນາະ, ເຫັນບໍ່? ຢູ່ໃນຄົນລະເຟສເນາະ, ໂຕນີ້ຄືກັນເນາະ. ສ່ວນໂຕນີ້ຫັ້ນ ບັນຊີເຟສບຸກໂຕນີ້ມັນຖືກຈຳກັດເນາະ, ກໍໝາຍຄວາມວ່າເຟສນີ້ບໍ່ສາມາດຍິງໂຄສະນາໄດ້ເນາະ, ແຕ່ວ່າມັນຍັງສາມາດແລ່ນໂຄສະນາໄດ້ຢູ່ເນາະ, ໂດຍທີ່ເຮົາຍິງຈາກສອງເຟສນີ້ເນາະ. ເພາະວ່າສອງເຟສນີ້ບໍ່ໄດ້ຖືກຈຳກັດເນາະ, ແຕ່ວ່າເຟສນີ້ຖືກຈຳກັດ, ໝາຍຄວາມວ່າເຮົາບໍ່ສາມາດຍິງໂຄສະນາໄດ້ເນາະ. ອັນນີ້ແຫຼະຂໍ້ດີຂອງການບັນຊີທຸລະກິດເນາະ, ບັນຊີສຳຮອງເນາະ, ເຫັນບໍ່? ມັນຈະບໍ່ສາມາດສ້າງໂຄສະນາໄດ້ເນາະ ໃນຂະນະນີ້ເນາະ, ເພາະວ່າມັນຖືກຈຳກັດ. ແຕ່ວ່າໂດຍທີ່ມັນເປັນບັນຊີດຽວກັນເນາະ, ເຫັນບໍ່? ໂຕບັນຊີທຸລະກິດດຽວກັນເນາະ, ແຕ່ວ່າຢູ່ໃນເຟສໂຕນີ້ຍັງສາມາດສ້າງໂຄສະນາໄດ້ປົກກະຕິເນາະ. ການເຮັດແບບນີ້ເນາະ ມັນກະຈະບໍ່ເສຍເຄຣດິດເນາະ, ແລ້ວກະບັນຊີນີ້ເຮົາສາມາດ ມັນມີເຄຣດິດແລ້ວ ເຮົາສາມາດເອົາໄປຍິງພວກແອັດໄລຟ໌ສົດບໍ່ ຈັ່ງຊີ້ເນາະ. ໂດຍທີ່ເຮົາຈະໃຊ້ຈັກເຟສກໍແລ້ວແຕ່ເນາະ, ໂດຍທີ່ສາມາດຈັດການບັນຊີດຽວເນາະ, ກໍຄືບັນຊີທີ່ເຮົາຕັ້ງບັນຊີທຸລະກິດເນາະ. ຖ້າຄົນໃດສົນໃຈໃນການຈັດການບັນຊີແບບນີ້ເນາະ, ສາມາດທັກສອບຖາມໄດ້ເນາະ.